ກອງປະຊຸມໃຫຍ່ຄັ້ງທີ 5 ໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ການເງິນ ພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 6 ມີນາ 2025 ນີ້ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ແກ້ວ ບົວທອງ ເລຂາໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ການເງິນ, ໂດຍກຽດເຂົ້າຮ່ວມຂອງສະຫາຍ ວິໄສ ພູມີ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາສະຫາຍສະມາຊິກພັກສົມບູນ, ຕາງໜ້າໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ແລະ ຄະນະຮັບຜິດຊອບຊຸກຍູ້ກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນຜົນງານໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ການເງິນ ໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການໃນຕໍ່ໜ້າ ຈາກສະຫາຍ ຈັນທະບຸນ ໂພຄາສົມບັດ ຕາງໜ້າໜ່ວຍພັກ, ເຊິ່ງຍາມໃດໜ່ວຍພັກກໍໄດ້ຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ທຸກສະຫາຍຂຶ້ນກັບການຈັດຕັ້ງ, ມີການແບ່ງງານແບ່ງຄວາມຮັບຜິດຊອບ ໃຫ້ແທດເໝາະກັບຄວາມຮູ້ຄວາມສາມາດ, ຕິດແທດກັບຕົວຈິງຂອງແຕ່ລະສະຫາຍ, ຕາງໜ້າເສີມຂະຫຍາຍປະຊາທິປະໄຕພາຍໃນພັກ ບົນພື້ນຖານແນວທາງ ແລະ ລະບຽບຂອງພັກ, ທັງເປັນປັດໄຈສ້າງຄວາມສາມັກຄີ, ເປັນເອກະພາບໃນພັກ, ເຮັດວຽກແບບມີແຜນການ, ໂຄງການ, ມີການຊຸກຍູ້ຕິດຕາມກວດກາ, ສະຫຼຸບຖອດຖອນບົດຮຽນ ແລະ ສ່ອງແສງລາຍງານເປັນປົກກະຕິໃນແຕ່ລະໄລຍະ ເພື່ອສົ່ງເສີມດ້ານດີ, ຫາວິທີແກ້ໄຂຂໍ້ຄົງຄ້າງໃຫ້ທັນກັບເວລາ, ເອົາໃຈໃສ່ປັບປຸງການຈັດຕັ້ງແຕ່ລະຂັ້ນໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີແບບແຜນວິທີເຮັດວຽກ, ວິທີນຳພາ ແລະ ຂະຫຍາຍສະມາຊິກພັກ, ຮັບປະກັນດ້ານຈຳນວນ ແລະ ຄຸນນະພາບ, ເຮັດໜ້າທີ່ໃນການຄຸ້ມຄອງບໍລິຫານ, ປະສານງານທັງສາຍຕັ້ງ ແລະ ສາຍຂວາງ, ເປັນເຈົ້າການໃນການຈັດຕັ້ງປະຕິບັດການບໍລິການລວມສູນ, ມີການຄຸ້ມຄອງລາຍຮັບລາຍຈ່າຍຂອງພະແນກ ໃຫ້ປະຕິບັດຕາມແຕ່ລະຂັ້ນຕອນ, ຕາມກົດໝາຍ ແລະ ລະບຽບຂອງການເງິນທີ່ກຳນົດໄວ້, ເຊັ່ນ ລາຍຮັບປະຕິບັດລື່ນແຜນ 8 ສ່ວນຮ້ອຍ, ລາຍຈ່າຍງົບປະມານຕາມແຜນປະຕິບັດໄດ້ 99 ສ່ວນຮ້ອຍ ແລະ ວຽກງານອື່ນໆ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນເພື່ອປ່ອນບັດເລືອກເອົາເລຂາໜ່ວຍພັກຊຸດໃໝ່, ເຊິ່ງມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນເລືອກເອົາສະຫາຍ ຈັນທະບຸນ ໂພຄາສົມບັດ ເປັນເລຂາໜ່ວຍພັກຂະແໜງຈັດຕັ້ງບໍລິຫານ ແລະ ການເງິນ, ເລືອກເອົາສະຫາຍ ນາງ ບຸນນິດາ ຈັນທະລັງສີ ເປັນຮອງເລຂາ ແລະ ເລືອກເອົາສະຫາຍ ພອນ ເທວາ ເປັນຜູ້ກວດກາ. ພ້ອມນີ້ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍເລຂາຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງນຳອີກ.